ຈັດໃຫ້ຕໍ່ກັນເລີຍທຸກຄົນ, ມື້ນີ້ບ່າວພິມຂໍຈັດໃຫ້ຕໍ່ກັນເລີຍ ເພາະວ່າລ່າສຸດມີການຂົນເອົາຕູ້ຄອນເທນເນີເພີ່ມເຂົ້າໄປທີ່ຊາຍແດນຂອງເມືອງໄທ ເພື່ອຈະລີບທຳກຳແພງນະ ຈາກຕູ້ຄອນເທນເນີໃຫ້ແລ້ວເສັດໂດຍໄວທີ່ສຸດທຸກຄົນ. ມື້ນີ້ຂໍຕໍ່ກັນອີກຕື່ມຄລິບໜຶ່ງກໍແລ້ວກັນທຸກຄົນ ເພາະວ່າເຫັນແລ້ວກໍອົດໃຈທຳຄລິບຕໍ່ບໍ່ໄດ້ນະ. ບ່າວພິມກໍຂໍເປັນກຳລັງໃຈໃຫ້ກັບພີ່ນ້ອງຊາວໄທຫຼາຍໆຄົນ ພ້ອມກັບຄຸນກັນ ຫຼືວ່າພີ່ກັນຈອມພະລັງນະທຸກຄົນ ທີ່ວ່າເຂົາໄດ້ທຸ່ມເທເອົາຕູ້ຄອນເທນເນີຈາກຫຼາຍໆຈຸດຫຼາຍໆທີ່ຂອງເມືອງໄທມາສົ່ງຢູ່ທີ່ຊາຍແດນໄທ ນັ້ນກໍຄືບ້ານໜອງຈານນັ້ນເອງທຸກຄົນ ເພື່ອຈະລີບທຳກຳແພງຈາກຕູ້ຄອນເທນເນີໃຫ້ແລ້ວໄວທີ່ສຸດທຸກຄົນ. ມາ ດຽວເຮົາຈະໄປເບິ່ງຄລິບກັນທຸກຄົນ, ແຕ່ຂໍກຳລັງໃຈກ່ອນທຸກຄົນ, ກ່ອນຈະໄປເບິ່ງຄລິບກໍຂໍກຳລັງໃຈເກົ່າ ຊ່ວຍກົດຕິດຕາມ ກົດໄລ ກົດແຊ Subscribe ຊ່ວຍເບິ່ງໂຄສະນາໃຫ້ຊ່ອງຄົນພິມເດີທຸກຄົນ. ໄປເບິ່ງຄລິບກັນເລີຍຈ້າທຸກຄົນ. ມື້ນີ້ຈັດກັນແບບຈຸກໆ ຕໍ່ຈາກຄລິບມື້ວານນີ້ກໍແລ້ວກັນນະທຸກຄົນ ວ່າຈະມີຫຍັງເກີດຂຶ້ນແດ່. ໄປກັນເລີຍ ບາຍ. ມື້ນີ້ກໍເປັນຄລິບໃໝ່ອີກແລ້ວທຸກຄົນ. ເລີ່ມຈາກການເຄື່ອນຍ້າຍ ການຍົກນະ ໃຊ້ລົດເຄນຂະໜາດໃຫຍ່ກັນເລີຍ. ອັນນີ້ທຸກຄົນ ຢາກຈະໃຫ້ທຸກຄົນສັງເກດວ່າຕູ້ຄອນເທນເນີນີ້ຍັງແບບໃໝ່ອ່ຽມກັນເລີຍນະທຸກຄົນ ທີ່ວ່າກຳລັງມີການເຄື່ອນຍ້າຍອອກຈາກສະຖານທີ່ເພື່ອຈະຍົກຂຶ້ນລົດບັນທຸກ ທຸກຄົນ ເຫັນບໍ່? ລົດບັນທຸກ ຫຼືວ່າລົດຫົວລາກກະມາແລ້ວນະ ຕຽມເຄື່ອນຍ້າຍກັນ ເພາະວ່າມື້ນີ້ທຸກຄົນມີການເສີມເຂົ້າໄປອີກຕື່ມຈຳນວນ 30 ຕູ້ນະ ເພາະວ່າມື້ວານນີ້ກະຂົນໄປແລ້ວ 60 ມື້ນີ້ກະເປັນ 30 ກະ 100 ຕູ້ກັນແລ້ວທຸກຄົນ. ແລະ ບ່າວພິມກະເຊື່ອວ່າຈະບໍ່ໄດ້ຈົບພຽງແຄ່ນີ້ທຸກຄົນ, ຍັງຈະມີການທຳໄປເລື້ອຍໆ. ໂອ້ ຫຼາຍຄົນກະເປັນຄວາມຄິດດຽວກັບບ່າວພິມເລີຍ. ມື້ວານນີ້ບ່າວພິມພູດຊ່ວງທ້າຍໆຄລິບວ່າ ຕູ້ຄອນເທນເນີນີ້ ຖ້າວ່າຂົນໄປແລ້ວທຳເປັນຊາຍແດນ ເປັນຮົ້ວ ເປັນກຳແພງຊາຍແດນນະທຸກຄົນ ລຽນແຖວກັນຍາວໆ ອ້ອມຊາຍແດນຂອງເມືອງໄທ ແລ້ວຂ້າງໃນຂອງຕູ້ຄອນເທນເນີນະ ຖ້າວ່າເຮົາເຈາະ ຫຼືເຮົາປາດດ້ານບົນອອກໂລ່ງແລ້ວ ເຮົາສາມາດເອົາຄອນກຣີດເທເຂົ້າໄປດ້ານໃນຂອງຕູ້ໄດ້ນະທຸກຄົນ. ອັນນີ້ບ່າວພິມກໍພູດໄປ ມີຫຼາຍຄົນບອກວ່າ ໂອ້ ມັນກໍໂອເຄໄດ໋ທຸກຄົນ ຫຼືວ່າເອົາຫີນແຂງ ຫີນໃຫຍ່ນະທຸກຄົນ ເທເຂົ້າໄປໃນຕູ້ຄອນເທນເນີໃຫ້ມັນແໜ້ນໜາຂຶ້ນຕື່ມ ແລ້ວກໍລາດ ຫຼືວ່າເທຄອນກຣີດທັບລົງໄປອີກຕື່ມຊັ້ນໜຶ່ງ. ອັນນີ້ຄືແບບເປັນຖາວອນໄດ້ເລີຍນະ ບ່າວພິມກໍວ່າເປັນຖາວອນໄດ້ເລີຍທຸກຄົນ ຖ້າວ່າໃສ່ຄອນກຣີດເຂົ້າໄປໃນຕູ້ຄອນເທນເນີ. ນີ້ ການເຄື່ອນຍ້າຍທຸກຄົນ ມື້ນີ້ກໍມາຫຼາຍກຸ່ມກັນກວ່າມື້ວານນະ ເພາະວ່າຍັງມີການຂົນໄປເລື້ອຍໆທຸກຄົນ. ດຽວທຸກຄົນກໍຈະໄດ້ເຫັນວ່າເວລາໄປເຖິງຊາຍແດນແລ້ວຈະເປັນບັນຍາກາດມັນເປັນຍັງໄງນະທຸກຄົນ. ນີ້ ບາງຈຸດກໍເຄື່ອນຍ້າຍອອກຈາກພື້ນທີ່ນະ ເຂົາກໍບອກວ່າເຖິງສະແກ້ວແລ້ວ ຕູ້ຄອນເທນເນີກັນຈອມພະລັງນັ້ນເອງທຸກຄົນ. ມີຫຼາກຫຼາຍສີ ພໍປະກອບເຂົ້າກັນແລ້ວກໍສວຍງາມກັນເລີຍໄດ໋ທຸກຄົນ. ເພາະວ່າຕູ້ຄອນເທນເນີກໍຄືທີ່ທຸກຄົນເຫັນນັ້ນແຫຼະ ມັນຈະມີຫຼາຍສີຫຼາຍ ເຂົາໄດ້ລະ ມີຈຳນວນແບບຫຼາກຫຼາຍສີຫັ້ນນະ. ພໍເຮົາມາຕໍ່ລຽງລາຍກັນແລ້ວ ມັນເໝືອນກັບສິລະປະເດ້ທຸກຄົນ. ບ່າວພິມໄດ້ເຫັນມາແລ້ວ ໂອ້ໂຫ ງາມເລີຍນະ. ນີ້ ບາງຕູ້ກໍແບບມີຄວາມແບບເກົ່າແດ່ທຸກຄົນ ແຕ່ວ່າເກົ່າແບບສີຊື່ໆນະທຸກຄົນ ສີເທົ່ານັ້ນ ແຕ່ວ່າເຫຼັກ ຫຼືວ່າຕູ້ກໍຍັງເປັນເຫຼັກແໜ້ນໜາກັນຢູ່. ເພາະວ່ານີ້ກໍເປັນການຮ່ວມແຮງຮ່ວມໃຈກັນຂອງພີ່ນ້ອງຊາວໄທນະ. ນີ້ ບາງຈຸດກໍມາເຖິງສະແກ້ວແດ່ ແລ້ວກໍໜອງຈານແດ່ທຸກຄົນ. ຫຼາຍທີ່ກັນເລີຍ. ລໍຖ້າເຄື່ອນຍ້າຍນະທຸກຄົນ ພ້ອມກັບພີ່ນ້ອງຊາວໄທ ແລ້ວກະທີມງານຂອງຄຸນກັນ ພີ່ກັນຈອມພະລັງນະທຸກຄົນ ມາດູໜ້າງານກັນເລີຍ. ເພາະວ່າທຸກທີ່ທີ່ວ່າມີການທຳອະໄລຂອງຄຸນກັນ ເຂົາກໍຈະມາດູດ້ວຍຕົວເອງນະ ພ້ອມກັບທີມງານ ແລະກໍກຳລັງໃຈທຸກຄົນຈາກພີ່ນ້ອງຊາວໄທນະ ແລ້ວກະມີທັງກູ້ໄພ. ໂອ້ຍ ທຸກຄົນ ນີ້ແຫຼະ ຍາມມີເຫດມີໄພອະໄລທຳໄມ ເມືອງໄທເຂົາກໍແບບມາທຸກພາກສ່ວນຈິງໆນະ. ມາເຄື່ອນຂະບວນເຂົ້າກັນແລ້ວທຸກຄົນ ໄປທີ່ບ້ານໜອງຈານນະທຸກຄົນ. ໜອງຈານກໍຖືວ່າຕອນນີ້ກໍລີບທຳກັນຫຼາຍຈຸດກັນເລີຍ ຈາກຕູ້ຄອນເທນເນີທຸກຄົນ. ນີ້ບ່າວພິມເຄີຍເວົ້າແລ້ວວ່າມັນເປັນໄອເດຍທີ່ແບບໂຄດດີ ແລ້ວກະເປັນການສ້າງກຳແພງໂດຍຕູ້ຄອນເທນເນີເກົ່າທີ່ວ່າຍັງໃຊ້ງານໄດ້ດີນະທຸກຄົນ ເພາະວ່າມັນຈະເຮັດໃຫ້ເສັດເລັວ ລວດເລັວທັນໃຈນັ້ນເອງ. ຖ້າວ່າຈະເປັນການສ້າງກຳແພງໂດຍຄອນກຣີດ ຫຼືວ່າປູນຊີເມັນຫຍັງນີ້ນະທຸກຄົນ ກ້ອນອິດກ້ອນຫຍັງຫັ້ນນະ ມັນຈະໃຊ້ເວລາຫຼາຍເດືອນຫຼາຍປີກັນເລີຍນະ ເພາະວ່າຕ້ອງໄດ້ຂຸດຂຸມຝັງເສົາ ຕອກເສົາເຂັມອະໄລທຳໄມເຍອະແຍະໄປໝົດເລີຍ. ອັນນີ້ໃຊ້ຕູ້ຄອນເທນເນີແລ້ວ ຍອງກັນຂຶ້ນ ລຽນແຖວຕໍ່ແຖວກັນຂຶ້ນ ຕໍ່ແຖວກັນໄປແບບຍາວຢຽດເລີຍທຸກຄົນນະ. ອະນາຄົດກໍຖ້າວ່າມີການສະໜັບສະໜູນເພີ່ມເຕີມ ກໍບ່າວພິມວ່າເທຄອນກຣີດເຂົ້າໄປດ້ານໃນຂອງຕູ້ໄດ້ເລີຍ ເພື່ອວ່າຈະເປັນການເສີມຄວາມແຂງແກ່ງແຂງແຮງໃຫ້ຕູ້ອີກ. ແລະກໍທຸກຄົນ ໃນລະຫວ່າງການເດີນທາງແຕ່ລະຈຸດ ກໍແບບໄດ້ກຳລັງໃຈຈາກຊາວບ້ານນະ ໂບກໄມ້ໂບກມືທັກທາຍ ໃຫ້ກຳລັງໃຈຄົນທີ່ວ່າໂຊເຟີລົດທີ່ເຂົາຂັບລົດໄປສົ່ງຕູ້ຄອນເທນເນີນະທຸກຄົນ. ນີ້ຄືແບບມັນລົ້ນຫຼາມຈິງໆນະ ກຳລັງໃຈຈາກພີ່ນ້ອງຊາວໄທຫຼາຍຄົນທີ່ວ່າສົ່ງໃຫ້ກັບຄົນທີ່ວ່າປະຕິບັດໜ້າທີ່ຢູ່ທີ່ຊາຍແດນນະທຸກຄົນ. ນີ້ຄືຄລິບທີ່ມີການຂົນໄປໃໝ່ນະທຸກຄົນ ບໍ່ແມ່ນຄລິບມື້ວານນີ້ ເພາະວ່າມື້ວານນີ້ກໍຈົບໄປແລ້ວ. ມື້ນີ້ກໍຂໍມາຕໍ່ກັນອີກຕື່ມ 30 ຕູ້ທຸກຄົນ. ບ່າວພິມເຊື່ອວ່າຄັນຖ້າວ່າທຳໄປແບບນີ້ຕະຫຼອດທຸກວັນ ຫຼືວ່າທຸກສັບດານະທຸກຄົນ ມີສິດທີ່ວ່າຈະສ້າງແບບແລ້ວເສັດໄວທີ່ສຸດ ແລ້ວກໍເຮັດໃຫ້ມີຄວາມປອດໄພຫຼາຍຂຶ້ນເລີຍ ບໍລິເວນຊາຍແດນນະທຸກຄົນ ຈະບໍ່ມີໃຜແບບກ້າມາລຸກລ້ຳ. ເພາະວ່າຕູ້ຄອນເທນເນີກໍຄືຫຼາຍຄົນເຫັນຫັ້ນແຫຼະ ມື້ວານນີ້ກໍມີການເສີມລວດໜາມຮີບເພງເຂົ້າໄປທຸກຄົນ ລວດໜາມຮີບເພງທີ່ແບບເພີ່ມຄວາມຄົມ ຄວາມອັນຕະລາຍຂຶ້ນໄປອີກນະທຸກຄົນ. ນີ້ກໍເປັນການຖ່າຍໄດ້ຈາກໜ້າບ້ານຂອງພີ່ນ້ອງຊາວໄທນະ ຊາວບ້ານກໍຖ່າຍໃນລະຫວ່າງການເຄື່ອນຍ້າຍຕູ້ຄອນເທນເນີນະ. ລົດຄັນໜຶ່ງກໍສາມາດຂົນໄດ້ສອງຕູ້ຕໍ່ຄັນນະທຸກຄົນ. ນີ້ເຫັນບໍ່ ສະຫຼັບກັນໄປ. ເປັນພາບທີ່ວ່າເຫັນແລ້ວອົບອຸ່ນໃຈຫຼາຍທຸກຄົນ. ມາກັນແລ້ວ ມາເຖິງແລ້ວຈ້າທຸກຄົນ ມາເຖິງຊາຍແດນແລ້ວ. ພີ່ທະຫານຫຼາຍໆຄົນເຂົາກໍມາຊ່ວຍດູຕົ້ນທອກຕົ້ນທາງໃຫ້ນະທຸກຄົນ. ໂບກລົດຈະເຂົ້າທາງໃນ ຈະໂຄ້ງທາງໃນ ເພາະວ່າມັນເປັນລົດທີ່ວ່າຄ່ອນຂ້າງຍາວກັນເລີຍນະ ຕູ້ຄອນເທນເນີສອງຕູ້ ຍອງກັນມາ ຕໍ່ແຖວກັນມາທຸກຄົນ. ນີ້ ເຂົ້າມາເຖິງແລ້ວ ແລ້ວກໍກຳລັງໃຈຈາກພີ່ນ້ອງຊາວໄທນີ້ມາຊ່ວຍທຸກຄົນ ຊ່ວຍໃຫ້ກຳລັງໃຈ ແລ້ວກໍໂບກທຸງຊາດ. ອັນນີ້ກໍແບບເຫັນທຸງຊາດໄທກໍຮູ້ສຶກດີໃຈແລ້ວແຫຼະນະທຸກຄົນ. ກຳລັງໃຈຫຼາຍໆຄົນທີ່ວ່າສົ່ງໃຫ້ກັນນະ. ດຽວກໍຈະມີການແບບຍົກລົງຂົນລົງຕາມຈຸດທີ່ວ່າຈະມີການໃສ່ຕູ້ຄອນເທນເນີເປັນກຳແພງທຸກຄົນ. ມາດູຄຸນກັນ ພີ່ກັນຈອມພະລັງຂອງພວກເຮົາທຸກຄົນ ທີ່ວ່າເຂົາເປັນກຳລັງຫຼັກເລີຍໃນຕອນນີ້ ທີ່ວ່າຊ່ວຍທຳກຳແພງຈາກຕູ້ຄອນເທນເນີທຸກຄົນ. ຂຶ້ນລົດໄປແລ້ວ ດຽວຈະ ໂອ້ໂຫ ນີ້ສອງຕູ້ລຽນກັນທຸກຄົນ ເອີ ສອງຕູ້ຍອງກັນນະທຸກຄົນ. ຍອງກັນກໍຂຶ້ນແບບສູງໆກັນເລີຍແຫຼະນະ ຍາກສຸດທີ່ວ່າຈະປີນຂຶ້ນໄດ້ທຸກຄົນ. ຖ້າປີນຂຶ້ນກໍມີຄວາມສ່ຽງນະ ເພາະວ່າທະຫານເຂົາກໍອາດຈະເດີນລາດຕະເວນຢູ່ດ້ານບົນຕະຫຼອດ ກໍຈະເຫັນຝ່າຍຕົງຂ້າມແບບຊັດເຈນກັນເລີຍ. ຖ້າວ່າຕໍ່ໄປນີ້ຕິດກ້ອງຈອນປິດນີ້ ບ່າວພິມວ່າໜ້າຈະດີເດ້ທຸກຄົນ. ຄ້າຍໆເອົາເຫຼັກ ເສົາເຫຼັກມາເຊື່ອມຕໍ່ໃສ່ກັບຕູ້ຄອນເທນເນີແລ້ວ ປະມານສັກ 4-5 ເມດນະ ຕິດກ້ອງຈອນປິດເຂົ້າໄປອີກ ຕາມຫຼາຍໆຈຸດຫຼາຍໆມຸມທຸກຄົນ ເພື່ອຈະໄດ້ສອດສ່ອງ. ຖ້າວ່າບໍ່ໄດ້ຂຶ້ນມາດ້ານບົນ ກໍສາມາດດູຈາກກ້ອງຈອນປິດຂອງຖານຂອງທະຫານກັນໄດ້. ນີ້ ເຄື່ອນຍ້າຍໄປສົ່ງໄດ້ເລີຍທຸກຄົນ. ມື້ນີ້ມາອີກ 30 ຕູ້ ກໍໄປເຖິງທີ່ໝາຍກັນແລ້ວທຸກຄົນ ກໍຖືວ່າສຳເລັດເສັດສິ້ນນະ. ເພື່ອຈະລີບທຳ ລີບເສັດ ລີບກໍ່ ລີບເສັດທຸກຄົນ ກຳແພງຈາກຕູ້ຄອນເທນເນີໃນຊ່ວງນີ້ນະ ມັນຮີບດ່ວນທີ່ສຸດ ເປັນກຳແພງ ບ່າວພິມກໍເຄີຍເວົ້າແລ້ວວ່າມັນບໍ່ແມ່ນກຳແພງຊົ່ວຄາວລະ ຕູ້ຄອນເທນເນີກໍແບບໃຊ້ໄດ້ຫຼາຍສິບປີເລີຍທຸກຄົນນະ. ຖ້າວ່າຈະມາເຈາະມາຕັດກໍຄົງຈະລຳບາກ ມັນຕ້ອງໄດ້ໃຊ້ໄຟຟ້າ ຕ້ອງໄດ້ໃຊ້ໃບເລື່ອຍຕັດ ອາດຈະໄດ້ຍິນສຽງນະ ທະຫານໄທກໍໄດ້ຍິນ 100% ຢູ່ແຫຼະນະທຸກຄົນ. ນີ້ກໍເປັນລ່າສຸດທຸກຄົນ ອັບເດດໃຫ້ຄົນໄດ້ເບິ່ງຕໍ່ຈາກຄລິບມື້ວານນະ. ມື້ວານນີ້ກໍເອົາໄປ 60 ຕູ້ ມາມື້ນີ້ກໍໄປອີກຕື່ມ 30 ຕູ້ທຸກຄົນ ລວມເປັນ 100 ຕູ້ແລ້ວ ແລະ ຕໍ່ໄປມີສິດທີ່ຈະຮອດ 1000 ຕູ້ແນ່ນອນ ຖ້າວ່າພີ່ນ້ອງຊາວໄທຊ່ວຍກັນສະໜັບສະໜູນ ແລ້ວກະສົ່ງຕູ້ຄອນເທນເນີຈາກຫຼາຍໆຈຸດໃຫ້ກັບຄຸນກັນ ພີ່ກັນຂອງພວກເຮົາທຸກຄົນ ດຽວເຂົາຈະທຳໃຫ້ແນ່ນອນທຸກຄົນ. ບ່າວພິມກໍຂໍເອົາໃຈຊ່ວຍໃຫ້ພີ່ນ້ອງຊາວໄທນະ ແລ້ວກະຄຸນກັນຈອມພະລັງ ພ້ອມກັບຫຼາຍໆຄົນຢູ່ທີ່ແນວໜ້ານະທຸກຄົນ. ຂໍໃຫ້ທຸກຄົນສູ້ໆ ດຽວກໍຈະຜ່ານໄປນະທຸກຄົນ. ຮີບທຳ ຮົ້ວ ແລ້ວກະກຳແພງໃຫ້ມັນແລ້ວເສັດໂດຍເລັວ ແລ້ວກໍຈະມີຄວາມປອດໄພສູງນະທຸກຄົນ. ຂອບຄຸນຫຼາຍໆທີ່ຢູ່ກັບຄຸນພິມທຸກຄົນ. ດຽວມີຫຍັງໃໝ່ໆຈະອັບເດດໃຫ້ຄົນໄດ້ເບິ່ງກໍແລ້ວກັນນະ. ຢ່າລືມກົດຕິດຕາມກັນໄວ້ເຍີະໆທຸກຄົນ ກົດໄລກົດແຊເຍີະໆ ຊ່ວຍກົດຊຸບເປີແທັງໃຫ້ແດ່ນະ ເພື່ອເປັນກຳລັງໃຈໃນການດູຄລິບ ແລ້ວກໍຂອບຄຸນທີ່ຫຼາຍຄົນໃຫ້ຄວາມສົນໃຈ ແລ້ວກໍເບິ່ງໂຄສະນາໃຫ້ຄຸນພິມທຸກຄົນ. ຂອບຄຸນຫຼາຍໆເດີພີ່ນ້ອງ.